ໜຸ່ມ ສປປ ລາວ ກໍ່ເຫດຕະເວນລັກຊັບຢູ່ທີ່ປະເທດໄທ, ແຕ່ວ່າດວງບໍ່ດີ ຖືກເຈົ້າໜ້າທີ່ຕຳຫຼວດຂອງໄທບຸກຈັບຄາທີ່. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ເຮົາຈະມາເວົ້າເຖິງເຫດການຄະດີລັກຊັບອີກຄັ້ງໃນເຂດບ້ານພັກອາໄສທີ່ບໍ່ມີຄົນຢູ່, ເຊິ່ງຄັ້ງນີ້ເປັນຝີມືຂອງໜຸ່ມລາວທີ່ເຂົ້າໄປລັກຕັດເຄື່ອງປັບອາກາດ ແລະ ລັກຕັດສາຍໄຟ, ເຊິ່ງວ່າເຈົ້າໜ້າທີ່ຕຳຫຼວດຂອງໄທກໍໄດ້ບຸກເຂົ້າຈັບກຸມຄາທີ່ ພ້ອມກັບຍຶດຂອງກາງເອົາໄວ້ໄດ້. ເຊິ່ງຂ່າວໂຕນີ້ຂ້າພະເຈົ້າຈະມາຈາກເພຈມະຕິຊົນອອນລາຍ ທີ່ວ່າເຂົາຈະໄດ້ລົງເອົາໄວ້ ກໍຄືເປັນເພຈຂ່າວຂອງໄທ. ເຊິ່ງໃນເວລາ 14 ໂມງ 10 ນາທີ ຂອງວັນທີ 29 ຕຸລາ 2025 ທີ່ຜ່ານມາ, ພົນຕຳຫຼວດໂທ ສະຫຍາມ ບຸນສົມ ຜູ້ບັນຊາການຕຳຫຼວດນະຄອນບານ ໄດ້ສັ່ງການໃຫ້ພັນຕຳຫຼວດເອກ ນາເລນ ເຄື່ອງສະໜຸກ ຜູ້ກຳກັບສະຖານີຕຳຫຼວດນະຄອນບານຫົວໝາກ ເຂົ້າຈັບກຸມທ້າວພົນ ແລະ ທ້າວຢວນເພີ ສອງຄົນເປັນຄົນສັນຊາດລາວ ພ້ອມຂອງກາງເຄື່ອງໃຊ້ໄຟຟ້າຈຳພວກເຄື່ອງປັບອາກາດ ແລະ ສາຍໄຟ. ເຊິ່ງເຫດການໃນຄັ້ງນີ້ເກີດຂຶ້ນຢູ່ເຮືອນຫຼັງໜຶ່ງໃນຊອຍພະລາມ 9 57/2 ເຂດສວນຫຼວງ ກຸງເທບມະຫານະຄອນ. ເຊິ່ງວ່າການສືບສວນສອບສວນແມ່ນເລີ່ມຕົ້ນຈາກຜູ້ເສຍຫາຍໄດ້ເຂົ້າໄປກວດເບິ່ງເຮືອນດັ່ງກ່າວ, ເຊິ່ງເປັນເຮືອນທີ່ປ່ອຍເຊົ່າ ແລະ ບໍ່ມີຄົນພັກອາໄສຢູ່. ເມື່ອໄປເຖິງກໍພົບວ່າເຮືອນຖືກຕັດສາຍໄຟ ແລະ ຖືກລັກເຄື່ອງປັບອາກາດໄປຈຳນວນໜຶ່ງ. ຜູ້ເສຍຫາຍຈຶ່ງໄດ້ໂທແຈ້ງຄວາມຕໍ່ກັບເຈົ້າໜ້າທີ່ຕຳຫຼວດຫົວໝາກ. ຫຼັງຈາກໄດ້ຮັບແຈ້ງຄວາມ, ເຈົ້າໜ້າທີ່ກໍໄດ້ເດີນທາງໄປເຖິງບ່ອນເກີດເຫດ ແລະ ພົບເຫັນຜູ້ຕ້ອງຫາທັງສອງຄົນກຳລັງລັກເຄື່ອງປັບອາກາດຢູ່. ເຈົ້າໜ້າທີ່ຈຶ່ງໄດ້ເຂົ້າຈັບກຸມຕົວ ແລະ ສົ່ງໄປທີ່ສະຖານີຕຳຫຼວດນະຄອນບານຫົວໝາກ ເພື່ອບັນທຶກຈັບກຸມ ແລະ ດຳເນີນຕາມລະບຽບກົດໝາຍຕໍ່ໄປ. ເຊິ່ງວ່າຕໍ່ກັບເຫດການນີ້ ກຸ່ມໂຈນກໍຖືວ່າມີເປົ້າໝາຍຊັດເຈນທ່ານຜູ້ຊົມເນາະ, ກໍຄືວ່າເນັ້ນໃສ່ການລັກເຄື່ອງປັບອາກາດ ແລະ ສາຍໄຟ, ເຊິ່ງວ່າເປັນຊັບສິນທີ່ມີມູນຄ່າ ແລະ ກໍສາມາດນຳເອົາທອງແດງ ຫຼືວ່າຊິ້ນສ່ວນຕ່າງໆໄປຂາຍຕໍ່ໄດ້ງ່າຍ. ແຕ່ໂຊກບໍ່ດີກໍຄືວ່າຖືກເຈົ້າໜ້າທີ່ຕຳຫຼວດຈັບກຸມໃນຂະນະທີ່ກຳລັງກໍ່ເຫດ, ເຊິ່ງສະແດງໃຫ້ເຫັນເຖິງປະສິດທິພາບຂອງການແຈ້ງເຫດ ແລະ ກໍການປະຕິບັດງານຂອງເຈົ້າໜ້າທີ່ຕຳຫຼວດ. ເຊິ່ງວ່າເປົ້າໝາຍຂອງກຸ່ມໂຈນກໍຄືວ່າເປັນເຮືອນທີ່ປ່ອຍເຊົ່າທີ່ວ່າບໍ່ມີຄົນຢູ່. ມັນກໍເປັນການເຕືອນໃຫ້ເຈົ້າຂອງເຮືອນ ຫຼືວ່າເຈົ້າຂອງຊັບສິນຕ່າງໆທີ່ວ່າບໍ່ມີຄົນຢູ່ ໃຫ້ເພີ່ມຄວາມລະມັດລະວັງ, ຕິດກ້ອງວົງຈອນປິດ ຫຼືວ່າເພີ່ມຄວາມປອດໄພໃຫ້ໄດ້ມາດຕະຖານຂຶ້ນກວ່າເກົ່າ. ເພາະວ່າໂຈນທຸກມື້ນີ້ມັນມີຫຼາຍ, ບໍ່ວ່າຈະຢູ່ໃນລາວ, ໃນໄທກໍເຊັ່ນກັນ. ຈັ່ງໃດກໍພົນລະເມືອງ, ປະຊາຊົນທົ່ວໄປກໍຕ້ອງມີຄວາມລະມັດລະວັງຕື່ມ. ແລະ ສຳລັບແຮງຈູງໃຈໃນການກໍ່ເຫດ, ຂ້າພະເຈົ້າກໍຄິດວ່າມັນກໍຄົງໜີບໍ່ພົ້ນເລື່ອງຂອງບັນຫາເສດຖະກິດ ຫຼືວ່າບັນຫາວ່າງງານ ຫຼື ຄວາມຕ້ອງການເງິນດ່ວນເນາະ. ຜູ້ກ່ຽວອາດຈະຕ້ອງການເງິນດ່ວນ ເລີຍເຮັດໃຫ້ກໍ່ເຫດລັກເຄື່ອງປັບອາກາດ, ລັກສາຍໄຟໄປຂາຍຕໍ່, ເພາະວ່າເປັນວິທີທີ່ງ່າຍ ແລະ ກໍໄດ້ເງິນໄວ. ແລະ ຕໍ່ມາອາດຈະເປັນໂອກາດໃນການກໍ່ເຫດ, ເນື່ອງຈາກວ່າເຮືອນດັ່ງກ່າວເປັນເຮືອນທີ່ບໍ່ມີຄົນຢູ່ ແລະ ກຳລັງປ່ອຍເຊົ່າ, ຈຶ່ງເປັນໂອກາດໃນການລົງມືໄດ້ງ່າຍ, ເພາະວ່າບໍ່ມີພະຍານ ແລະ ຜູ້ເຫັນເຫດການໃນຂະນະທີ່ກຳລັງກໍ່ເຫດ. ອັນນີ້ເປັນແຮງຈູງໃຈເຮັດໃຫ້ໂຈນໄປກໍ່ເຫດລັກຊັບ. ແຕ່ແນວໃດກໍຕາມເນາະ, ອັນນີ້ເປັນພຽງການຄາດເດົາ, ເຮົາກໍຕ້ອງລໍຖ້າການຊີ້ແຈງຂອງເຈົ້າໜ້າທີ່ຕຳຫຼວດຝັ່ງໄທວ່າແຮງຈູງໃຈແທ້ໆແລ້ວມັນເປັນແນວໃດ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວ ທີ່ວ່າຂ້າພະເຈົ້າໄດ້ເອົາມາຈາກເພຈສຳນັກຂ່າວ CIA ປະເທດໄທ ທີ່ວ່າເຂົາຈະໄດ້ລົງເອົາໄວ້ ທີ່ວ່າດ່ານມຸກດາຫານກວດກາ ແລະ ຍຶດຕົ້ນໄມ້ຕ້ອງຫ້າມຈາກຄະນະສາຍປະຕິບັດທຳຊາວຫວຽດນາມ. ເຊິ່ງໃນເວລາ 20 ໂມງຂອງວັນທີ 29 ຕຸລາ 2025 ທີ່ຜ່ານມາ, ເຈົ້າໜ້າທີ່ປະຈຳດ່ານຊາຍແດນຂົວມິດຕະພາບລາວ-ໄທແຫ່ງທີ 2 ມຸກດາຫານ-ສະຫວັນນະເຂດ ເມືອງມຸກດາຫານ ຈັງຫວັດມຸກດາຫານ ໄດ້ກວດກາເຄື່ອງສຳພາລະຂອງຄະນະທ່ອງທ່ຽວຊາວຫວຽດນາມຈຳນວນ 45 ຄົນ ທີ່ວ່າເດີນທາງມາຈາກແຂວງດານັງ ດ້ວຍລົດເມປັບອາກາດທະບຽນ ບກ 1152 ສະຫວັນນະເຂດ. ເຊິ່ງວ່າຜ່ານການກວດຄົ້ນ, ເຈົ້າໜ້າທີ່ກໍໄດ້ພົບເຫັນຕົ້ນໄມ້ມີລັກສະນະຄ້າຍຄືສາຍພັນຟາແລນນອບຊິສ ຫຼືວ່າຕົ້ນໄມ້ປະດັບໃນກະຖາງເສັ້ນ ແລະ ຕົ້ນໝາກອາໂວຄາໂດ ລວມຫຼາຍກະຖາງ. ເຊິ່ງການນຳເຂົ້າພືດດັ່ງກ່າວບໍ່ໄດ້ມີແຈ້ງອະນຸຍາດນຳເຂົ້າພືດຢ່າງຖືກຕ້ອງຕາມກົດໝາຍ. ດັ່ງນັ້ນ, ເຈົ້າໜ້າທີ່ຈຶ່ງໄດ້ດຳເນີນການກວດກາ ແລະ ຍຶດຂອງກາງໄວ້ເພື່ອດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປ. ເຊິ່ງວ່າຄະນະທ່ອງທ່ຽວດັ່ງກ່າວກໍໄດ້ແຈ້ງໃຫ້ຊາບວ່າ ຈຸດໝາຍປາຍທາງແມ່ນຈະເດີນທາງໄປປະຕິບັດທຳຢູ່ທີ່ສູນປະຕິບັດທຳມາສເຕີຣູມາ, ມູນນິທິມາສເຕີຣູມາ, ເລກທີ 9 ໝູ່ທີ 21 ຕຳບົນດອຍຫຼໍ້ ອຳເພີດອຍຫຼໍ້ ຈັງຫວັດຊຽງໃໝ່. ເຊິ່ງການເດີນທາງຈະຢູ່ໃນລະຫວ່າງວັນທີ 29 ຫາວັນທີ 7 ພະຈິກ 2025. ແຕ່ບໍ່ວ່າຈະດ້ວຍເຫດຜົນໃດກໍຕາມ, ເຈົ້າໜ້າທີ່ຕຳຫຼວດກໍໄດ້ຍຶດຂອງກາງໄວ້ ເພາະວ່າບໍ່ມີໃບແຈ້ງອະນຸຍາດໃນການນຳເຂົ້າ, ກໍຖືວ່າເປັນສິນຄ້າທີ່ຜິດກົດໝາຍເນາະທ່ານຜູ້ຊົມ, ຖືວ່າເປັນສິນຄ້າທີ່ຫຼີກລ່ຽງພາສີ. ເຈົ້າໜ້າທີ່ຂອງໄທກໍໄດ້ທຳການຍຶດຂອງກາງເອົາໄວ້. ອັນນີ້ກໍຕ້ອງຊົມເຊີຍຄວາມເຂັ້ມງວດຂອງເຈົ້າໜ້າທີ່ຕຳຫຼວດໃນການປະຕິບັດໜ້າທີ່. ແລະ ຈຸດສົນໃຈຂອງຂ່າວນີ້ ມັນກໍບໍ່ໄດ້ກ່ຽວຂ້ອງກັບຄົນລາວດອກ, ພຽງແຕ່ວ່າລົດທົວທີ່ວ່າຊາວຫວຽດນາມເຊົ່າໄປນັ້ນ ເປັນລົດຂອງຄົນລາວເນາະ, ເປັນປ້າຍສະຫວັນນະເຂດທ່ານຜູ້ຊົມ, ກໍເລີຍເຮັດໃຫ້ເປັນປະເດັນທີ່ວ່າເຊື່ອມໂຍງມາໃສ່ກັບຄົນລາວ. ແຕ່ແນວໃດກໍຕາມ, ຂ່າວນີ້ເຮົາກໍຕ້ອງຕິດຕາມການລາຍງານຂອງເຈົ້າໜ້າທີ່ຕໍ່ໄປ. ແຕ່ຖ້າຫາກວ່າມີຫຍັງຄືບໜ້າ, ຂ້າພະເຈົ້າກໍຈະເກັບມາຝາກທ່ານຜູ້ຊົມຕື່ມ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສຳລັບທ່ານທີ່ວ່າກິນເຫຼົ້າກິນເບຍໃນຕອນແລງ ຕື່ນເຊົ້າມາແລ້ວມີອາການເມົາຄ້າງ, ແປວ່າຕັບຂອງທ່ານເຮັດວຽກບໍ່ເຕັມທີ່, ບໍ່ສາມາດທີ່ຈະກຳຈັດລິດແອລກໍຮໍຈາກກະແສເລືອດໄດ້ທັງໝົດ, ສະນັ້ນຈຶ່ງເຮັດໃຫ້ເກີດອາການເມົາຄ້າງໃນຕອນເຊົ້າ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ໂຕນີ້ເປັນຕົວຊ່ວຍທີ່ດີໃນການປົກປ້ອງຕັບຂອງທ່ານຈາກລິດແອລກໍຮໍ. ໂຕນີ້ຈະຊ່ວຍໃຫ້ເຊວຕັບມີຄວາມແຂງແຮງ ແລະ ກໍສາມາດທີ່ຈະກຳຈັດ ແລະ ກໍຟອກລິດແອລກໍຮໍອອກຈາກກະແສເລືອດໄດ້ທັງໝົດ, ຈຶ່ງເຮັດໃຫ້ບໍ່ເກີດອາການເມົາຄ້າງ. ແລະ ໂຕນີ້ເຮົາປະສົມຢາແກ້ເມົາຄ້າງເຂົ້ານຳເນາະ. ຖ້າວ່າກິນໂຕນີ້ໃສ່ ຫຼັງຈາກທີ່ວ່າເຮົາດື່ມເຫຼົ້າດື່ມເບຍ ຕື່ນເຊົ້າມາສາມາດທີ່ຈະໄປເຮັດວຽກເຮັດການໄດ້ປົກກະຕິ. ລວມທັງຜູ້ທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ, ມີທ່ານໃດແດ່ທີ່ວ່າຍັງບໍ່ຮູ້ວ່າການກິນດິບມັນຄືການເອົາເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ໂດຍສະເພາະພະຍາດໃບໄມ້ໃນຕັບເນາະ, ສານຕັບ ແລະ ກໍໄວຣັສຕັບຊະນິດຕ່າງໆ. ສະນັ້ນເນາະ ຄວນທີ່ຈະປົກປ້ອງຕັບຂອງທ່ານໄວ້ກ່ອນ. ຖ້າວ່າມັນເປັນພະຍາດຕັບແລ້ວ ມັນຍາກທີ່ຈະປິ່ນປົວ. ປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາເນາະ. ຕົວນີ້ 2 in 1 ກໍຄືປົກປ້ອງຕັບຈາກລິດແອລກໍຮໍ ແລະ ກໍຕົວທີສອງກໍຄືປົກປ້ອງຕັບຈາກເຊື້ອພະຍາດທີ່ມາຈາກອາຫານດິບ ແລະ ທີ່ສຳຄັນກວ່ານັ້ນກໍຄືເປັນຢາແກ້ເມົາຄ້າງໃນໂຕ. ຕົວນີ້ກິນແລ້ວເຫັນຜົນດີ. ດີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ. ດີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ. ດີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ.